ສະນັ້ນແຫຼະ ໜ້າທີ່ຫຼັກຂອງເງິນ ໜ້າທີ່ຫຼັກຂອງເງິນທີ່ດີເນາະ ໃຫ້ເຂົ້າໃຈເນາະ ໜ້າທີ່ຫຼັກຂອງເງິນທີ່ດີ ເຮົາຕ້ອງເຂົ້າໃຈວ່າ ອັນນັ້ນ ເງິນມັນກໍຊິມີໜ້າທີ່ຫຼັກຂອງມັນ. ຖ້າວ່າພວກນ້ອງມີເງິນຢູ່ໃນມືຕອນນີ້ເນາະ ແລ້ວເບິ່ງວ່າເງິນທີ່ພວກນ້ອງຖືຢູ່ໃນມືຕອນນີ້ ມີໜ້າທີ່ຫຼັກສາມຢ່າງນີ້ ໃຫ້ຖືໄວ້ດີໆ ນະຕາ ໃຫ້ຖືໄວ້ດີໆ ຢ່າໃຫ້ມັນຫຼຸດມືໄປເນາະ. ອັນທີໜຶ່ງ ມັນຕ້ອງຮັກສາມູນຄ່າໄດ້ ໜ້າທີ່ຫຼັກຂອງເງິນເນາະ. ຮັກສາມູນຄ່າຄືຫຍັງ? 4 ປີທີ່ແລ້ວ ເຮົາມີເງິນ 10,000 ກີບ ຊື້ເຂົ້າປຽກໄດ້ຖ້ວຍໜຶ່ງ ແມ່ນບໍ່? ສົມມຸດວ່າເນາະ 4 ປີທີ່ແລ້ວເຮົາມີເງິນ 10,000 ກີບ ຊື້ເຂົ້າປຽກໄດ້ຖ້ວຍໜຶ່ງ. ຜ່ານມາປັດຈຸບັນ ຖ້າເຮົາຖືເງິນ 10,000 ກີບນັ້ນໄວ້ຕອນນັ້ນ ເຮົາຊື້ເຂົ້າປຽກໄດ້ຖ້ວຍໜຶ່ງ, ແຕ່ຖ້າເຮົາຖືມາຊື້ຕອນນີ້ ເຮົາຊື້ເຂົ້າປຽກໄດ້ບໍ່ຖ້ວຍໜຶ່ງ? ບໍ່ໄດ້ ແມ່ນບໍ່? ເຮົາຕ້ອງເພີ່ມເງິນຂຶ້ນ ເພີ່ມເງິນຂຶ້ນເປັນຈັກເທົ່າ? ຫ້າເທົ່າ ແມ່ນບໍ່? ຫຼືຫຼາຍກວ່ານັ້ນ ເພື່ອຊິຊື້ເຂົ້າປຽກໄດ້ຖ້ວຍເກົ່າ. ເຂົ້າປຽກກໍທໍ່ເກົ່າເນາະ ແຮງໜ້ອຍກວ່າເກົ່າດຽວນີ້ ແມ່ນບໍ່? ເສັ້ນກໍໜ້ອຍລົງ ຕອນເລືອດລູກຊີ້ນກໍໜ້ອຍລົງ ແມ່ນບໍ່? ມີໃຜແດ່ສັງເກດ ຫຼືວ່າບໍ່ໄດ້ສັງເກດ? ສັງເກດຢູ່ບໍ່? ກໍສະແດງວ່າມູນຄ່າກຳລັງຂອງເງິນຫັ້ນມັນລົດລົງເນາະ ມັນເສື່ອມຄ່າລົງ. ມັນບໍ່ສະເພາະແຕ່ເງິນກີບເນາະ ເງິນອັນອື່ນກໍເປັນຄືກັນເນາະ ແມ່ນບໍ່? ມັນບໍ່ສະເພາະ ມັນເປັນຄືແບບນັ້ນເບິດເນາະ ເຊື່ອວ່າເງິນປຽກ. ແລະ ອັນທີສອງເນາະ ອັນທີສອງນີ້ແມ່ນສື່ກາງໃນການແລກປ່ຽນເນາະ ຄວາມໝາຍວ່າເຮົາສາມາດໃຊ້ແລກປ່ຽນກັນໄດ້ ອາດຈະໄປແລກກັບຂອງອັນອື່ນໄດ້ ແລ້ວກະເອົາໄປແລກກັບອີ່ຫຍັງຫຼາຍໆຢ່າງເນາະ ເປັນໃຜກໍຢາກໄດ້ວ່າຊັ້ນຊະ ເປັນສື່ກາງເນາະ. ມັນຕົກຢູ່ພື້ນ ມັນເປື້ອນແດ່ ກໍມີຄົນເກັບເອົາ ແມ່ນບໍ່? ຢາກໄດ້ ຕໍ່ໃຫ້ມັນເປື້ອນມັນປຽກ ກໍເຮັດຈັ່ງໃດກໍໄດ້ເນາະ ແມ່ນບໍ່? ຄວາມໝາຍວ່າມັນຊິເກົ່າ ແຕ່ມັນກໍຍັງເອົາໄປຊື້ເຂົ້າປຽກໄດ້ ແມ່ນບໍ່? ໃຜຊິໃບໃໝ່ກໍໄດ້ ອັນນີ້ແມ່ນສື່ກາງເນາະ. ແລະ ອັນທີສາມ ແມ່ນເຂົາເອີ້ນວ່າເປັນໜ່ວຍວັດມູນຄ່າ. ໜ່ວຍວັດມູນຄ່າຄືຫຍັງ? ຄືເຮົາສາມາດເອົາໄປຕັ້ງລາຄາສິນຄ້າໄດ້ ເພື່ອບົ່ງບອກຄົນອື່ນໄດ້ທົ່ວກັນ ໃຫ້ ສົມມຸດວ່າອາຈານຕັ້ງຂາຍວ່າ ອັນນີ້ແມ່ນ 10 ຊາໂຕຊິເນາະ ກະຕິກນ້ຳ 10 ຊາໂຕຊິຈັ່ງຊີ້ ເວລາໄປບອກລາຄາໄວ້ ບອກລາຄາກັບຄົນອື່ນ ຄົນອື່ນຈະເຂົ້າໃຈເລີຍວ່າ ໂອ້ ກະຕິກນ້ຳແບບນີ້ 10 ຊາໂຕຊິ ມັນມີອັນນັ້ນ ມີຢູນິດ ແບບວ່າເຂົ້າໃຈໄດ້ເນາະ ເປັນຢູນິດ ຫົວໜ່ວຍທາງບັນຊີເຂົາເອີ້ນເນາະ. ເຮົາສາມາດວັດລາຄາກັນໄດ້ ອັນນີ້ລາຄາເທົ່າໃດ ອັນນີ້ລາຄາເທົ່າໃດເນາະ. ອັນນີ້ແມ່ນເປັນຫົວໜ່ວຍວັດມູນຄ່າ. ອັນນີ້ກໍຄືໜ້າທີ່ຂອງເງິນ ໜຶ່ງ ຮັກສາມູນຄ່າ ສອງ ເປັນສື່ກາງໃນການແລກປ່ຽນ ສາມ ແລະ ແມ່ນວັດມູນຄ່າ ຫຼືເຂົາເອີ້ນວ່າເປັນ unit of account. ຖ້າເຮົາມີຄຸນສົມບັດສາມນີ້ ຖ້າເຮົາມີເງິນທີ່ເຮົາຖື ເງິນທີ່ເຮົາຢູ່ໃນກະເປົາເຮົາຕອນນີ້ ເຮົາເບິ່ງເນາະວ່າມັນມີຄຸນສົມບັດສາມຢ່າງນີ້ບໍ່ ກໍໃຫ້ຖືໄວ້ເນາະ. ຖ້າວ່າເງິນຂອງເຮົາຢູ່ໃນກະເປົາຕອນນີ້ ບໍ່ມີຄຸນສົມບັດສາມຢ່າງນີ້ຢູ່ ກໍໃຫ້ໄປປ່ຽນເປັນເງິນທີ່ມີສາມຄຸນສົມບັດນີ້ ຄັນພວກນ້ອງຊິຖືໃນໄລຍະຍາວເນາະ. ຄັນແບບວ່າເຮົາເອົາມາຊື້ກິນນັ້ນນີ້ ເຮົາກະຢາກໄດ້ແບບໃດກໍໄດ້. ສິ່ງດັ່ງກ່າວເນາະ ເຂົາຈະເອີ້ນວ່າ hard money ແມ່ນເງິນທີ່ສ້າງຍາກ. ເຮົາໃຊ້ມາຫຼາຍພັນປີກໍແມ່ນຄຳ ແມ່ນບໍ່? ຢາກມີໃຜແດ່ປອມຄຳໄດ້ ກໍມີຄືກັນເນາະ ຄຳປອມ. ແຕ່ມັນພິສູດໄປແລ້ວ ບັດເວລາມັນພິສູດແລ້ວ ມັນກໍຮູ້ວ່າຄຳປອມຄຳແທ້ ແມ່ນບໍ່? ແຕ່ມັນຊິພິສູດຍາກຊື່ໆເນາະ.